ສະບາຍດີທຸກຄົນ. ນີ້ບັນດາເພື່ອນໆທຸກຄົນທີ່ຢູ່ທາງບ້ານກຳລັງພາກັນເຮັດຫຍັງຢູ່ນໍ? ຕອນແລງຂອງແມ່ແກ້ວມື້ນີ້ກໍກຳລັງອອກໄປຊອກຢູ່ຫາກິນ ຕາມວິຖີຊີວິດແບບບ້ານໆທີ່ສືບທອດກັນມາແຕ່ສະໄໝພໍ່ແມ່ປູ່ຍ່າຕາຍາຍ ທີ່ເພິ່ນພາເຮັດພາສ້າງພາຊອກພາຫາຂອງຢູ່ຂອງກິນທີ່ມີຢູ່ຕາມພື້ນຖິ່ນ. ການທີ່ໄດ້ໃຊ້ຊີວິດຕິດຢູ່ກັບທຳມະຊາດແບບນີ້ກໍຖືວ່າເປັນຄວາມສຸກອີກແບບຂອງຊາວຊົນນະບົດ. ໄລຍະທາງໄປກໍຈະມີອາຫານການກິນຫຼາກຫຼາຍ, ບໍ່ວ່າຈະເປັນແມງອີຊອນ, ແມງຈິລີດ ຫຼື ຂຽດນ້ຳເຕົ້າອອກມາໃຫ້ເຮົາໄດ້ຄຸບໄດ້ຈັບ. ນັ້ນມັນໄດ້ສະແດງເຖິງຄວາມອຸດົມສົມບູນຂອງອາຫານການກິນຢູ່ທາງບ້ານເຮົາມີຫຼາກຫຼາຍ, ບໍ່ວ່າຈະເປັນຜັກໝີ່ສີ່ຊອມ, ແມງໄມ້, ແມງຕອກ, ປູປານານ້ຳ ທີ່ອອກມາແຕ່ລະລະດູ ຜັດປ່ຽນກັນໃຫ້ເຮົາໄດ້ຊອກໄດ້ຫາ ໄດ້ຢູ່ໄດ້ກິນແບບນີ້ຢູ່ຕະຫຼອດເວລາເລີຍ. ພວກເຮົາຍ່າງຂ້າມທົ່ງມາບໍ່ດົນ ໃນທີ່ສຸດກໍມາຮອດຈຸດໝາຍປາຍທາງ, ນັ້ນກໍຄືສາຍນ້ຳຫ້ວຍ ຈຸດທີ່ພວກເຮົາຈະມາຫາປາພັນນັ້ນເອງ. ມາລຸ້ນ ແລະ ມາເບິ່ງນຳກັນທຸກຄົນ ວ່າການທີ່ພວກເຮົາມາຊອກຢູ່ຫາກິນຄືນນີ້ຈະໄດ້ອີ່ຫຍັງກັບບ້ານໄປແດ່. ແມ່ແກ້ວມາຫາກິນມື້ນີ້ກໍຊິໂຊກຊິໝານຢູ່ບໍ່ເນາະ? ແລະ ທຸກຄົນເດວ່າແມ່ແກ້ວຊິໝານຢູ່ບໍ່ມື້ນີ້ນະ? ວ່າແຕ່ມາຮອດເນາະ ແຕ່ລະຄົນກໍເລີ່ມທຳພາລະກິດໃຜມັນ, ເລີ່ມງັດເລີ່ມງາຍຊອກຫາປາພັນຕາມລືບກ້ອນຫີນ. ອັນແລກແຫກໝານທີ່ແມ່ແກ້ວໄດ້ມານັ້ນກໍຄືປາຊິວໂຕນ້ອຍໆນັ້ນເອງ. ແລະ ອັນທີສອງທີ່ໄດ້ຕາມມານັ້ນກໍຄືປາເຂັງ. ຊອກກັນຕໍ່ໄປເນາະວ່າຈະໄດ້ໂຕອີ່ຫຍັງຕາມມາອີກ. ບໍ່ວ່າຈະເປັນປູເປັນປາ ເປັນກຸ້ງເປັນຫອຍ, ຖ້າພວກເຮົາຊອກຫາຊອກເຈີເຫັນອັນໃດກໍຈະເອົາອັນນັ້ນມາທັງໝົດເລີຍຫັ້ນແຫຼະເນາະ. ອັນທີ່ຈິງປາກໍຫຼາຍໆໄດ໋ທຸກຄົນ. ເວລາເຮົາເຍິງໄຟລົງໄປນີ້ນະ ເຫັນປາລອຍຢູ່ເຕັມເລີຍ. ບໍ່ວ່າຈະເປັນກຸ້ງ ເປັນປາຊິວ ປາສະໂທງ ແລະກໍປາຫຼາຍໆຢ່າງລອຍກັນທຶດໆຢູ່ຊະ. ຕ່າງແຕ່ວ່າວິທີຈັບວິທີເອົາຂອງເຮົາ ຈະຈັບຈະເອົາມັນໄດ້ບໍ່ເທົ່ານັ້ນເອງ. ແລະ ອັນນີ້ຈະເປັນປາພັນພະເອກຂອງເຮົາ, ນັ້ນກໍຄືເປົ້າໝາຍທີ່ພວກເຮົາມາຊອກມາຫາໃນມື້ນີ້ນັ້ນເອງ. ໃນທີ່ສຸດກໍໄດ້ມາແລ້ວປາພັນ, ຄັ້ງທຳອິດກໍຈະໄດ້ບໍ່ຫຼາຍປານໃດເນາະ. ຊອກຕໍ່ໄປອີກກ່ອນ, ບາງເທື່ອໄປເຈີຈຸດທີ່ມັນຢູ່ຫຼາຍໆກໍມີ, ແຕ່ບາງເທື່ອພວກເຮົາອາດຈະໄດ້ຫຼາຍກ່ອນນີ້. ຈຸດທີ່ປາພັນຢູ່ເນາະ ກໍຈະຢູ່ຕາມແຄມນ້ຳນີ້ແຫຼະ. ມັນຈະບໍ່ຢູ່ນ້ຳເລິກປານໃດ, ສ່ວນຫຼາຍກໍຈະຊ່ອນໂຕຢູ່ໃນກ້ອນຫີນ ຫຼືວ່າລືບຫີນ ບ່ອນທີ່ມີຫີນຫຼາຍໆຫັ້ນແຫຼະ. ຊອກຫາມາໄດ້ອີກແລ້ວປາພັນ, ເທື່ອນີ້ກໍຈະໄດ້ສີເອົາຫຼາຍໆແດ່ເນາະ. ເລີ່ມໝານມາແດ່ແລ້ວແມ່ແກ້ວນະ. ຫາຕໍ່ໄປ ຊົ່ວຮອດຍາມເຮົາເມືອກໍຊິໄດ້ເອົາຫຼາຍເຕີບຢູ່ຫັ້ນແຫຼະເນາະ. ແໝ ໄດ້ໝານອີກແລ້ວທຸກຄົນ, ບາດນີ້ມີທັງປາພັນ ແລະກໍປາອີ່ຫຍັງອີກບຸນີ້ນະ, ໂຕໃຫຍ່ເຕີບ. ເລີ່ມໄດ້ຫຼາຍຂຶ້ນຫຼາຍຂຶ້ນແລ້ວໄດ໋ບາດນີ້ນະ. ວ້າວ ບາດນີ້ແຮ່ງໄດ້ມາຫຼາຍຄັກທຸກຄົນ, ບໍ່ແມ່ນໄດ້ເຕັມຖ້ວຍໜຶ່ງພຸ້ນຕິບ່ອນນີ້ນະເນາະ. ເປັນຕາສະອອນບໍ່ທຸກຄົນ, ຄັນໄດ້ມາແບບນີ້ທຸກງວດທຸກງວດເນາະ. ຍົກສະວິງແຕ່ 4-5 ບາດກໍໜ້າຈະພໍຢູ່ພໍກິນແລ້ວ ແມ່ແກ້ວວ່ານະ. ຕອນນີ້ພວກເຮົາກໍໄດ້ມາຢູ່ອ່າວຫຼາຍເຕີບລະ. ມາຫາຢູ່ຫາກິນຄືນນີ້ກໍໝານຢູ່ໄດ໋ແມ່ແກ້ວນະ. ຕອນນີ້ກໍໜ້າຈະໄດ້ພໍເອາະພໍອ້ອມພໍໝົກພໍໜາບແລ້ວ. ໄດ້ເວລາຂໍໂຕກັບບ້ານໄປຫຼັບໄປນອນກ່ອນເດີບາດນີ້ນະ, ເພາະວ່າຕອນນີ້ກໍໃກ້ຈະເລີ່ມເດິກເລີ່ມດື່ນແລ້ວເນາະ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.